ເຮັດຫຍັງລຸງນີ້? ເຮັດຫຍັງນີ້ຮະ? ພັນໄມ້. ໄມ້ເຮັດຫຍັງນີ້ຮະ? ເຮັດຕີນຕິບ. ໂອ້ໂຫ ເອົາເຮັດແບບນີ້ບໍ່ຕີນຕິບຮະ? ໄມ້ຫຍັງນີ້? ໄມ້ໂມກ. ຮະ? ໄມ້ໂມກ. ໄມ້ໂມກ. ປາໂທ້ ເຮັດຕີນຕິບເພິ່ນວ່າ ນຶກວ່າເຮັດຕີນໄກ່. ຊ່າງເຮັດເນາະ. ສະບາຍດີ ຕອນນີ້ກໍມາຮອດໝູ່ບ້ານຍາງສູງແລ້ວພີ່ນ້ອງເດີ. ມີ FC ຄົນໜຶ່ງບອກວ່າ ຖ່າຍຄລິບໝູ່ບ້ານໃຫ້ເບິ່ງແດ່ ເພິ່ນວ່າ ເລີຍບ່າວນ້ອມມື້ນີ້ກໍຊິຈັດໄປພີ່ນ້ອງ ຖ່າຍຄລິບໝູ່ບ້ານນີ້ກໍຈະເຂົ້າໝູ່ບ້ານຍາງສູງເດີພີ່ນ້ອງເດີ. ນີ້ກໍທົ່ງນາພີ່ນ້ອງ ປ່ອຍງົວປ່ອຍຄວາຍພີ່ນ້ອງ ງົວຄວາຍຍາມແລງ ນີ້ນະ ເຫັນບໍ່? ນີ້ກໍຄືທາງເຂົ້າບ້ານເດີພີ່ນ້ອງເດີ. ໂອ້ ບັນຍາກາດຍາມເຢັນ. ເຮັດຫຍັງຫຳ? ຕານເຮົາ ແມ່ນໄປດອກ ອາບນ້ຳມັນນະ. ນີ້ຄືໝູ່ບ້ານຍາງສູງເດີພີ່ນ້ອງເດີ ປະມານນີ້ພີ່ນ້ອງ. ໂອ້ ເຜົ່າລາວເທິງເດີພີ່ນ້ອງເດີ ເຜົ່າບຣູຄືກັນພີ່ນ້ອງ ເຜົ່າບຣູເໝືອນກັນ ເປັນເຜົ່າລາວເທິງເດີ. ໝູ່ບ້ານ ໂອ້ ສຸດສວຍສຸດງາມນີ້. ມາເບິ່ງເດັກຫຼິ້ນເດີພີ່ນ້ອງເດີ ມາເບິ່ງເດັກນ້ອຍຫຼິ້ນກັນເດີ. ຕານເຮົານີ້ ຮະ? ເຈົ້າເກມຫຍັງລະນີ້? ເອົາຫຼິ້ນເບິ່ງດູ ລຸງຈະເບິ່ງ ເຮັດດູ ເຮັດເບິ່ງດູນະ. ຜູ້ໃດນີ້ຄືງາມແທ້ ບໍ່? ໃຜນີ້ຄືງາມແທ້ ເອີ ງາມແລ້ວເນາະ. ຮະ ມັນຕຸ້ຍແລ້ວເນາະ ມັນໃຫຍ່ກວ່າເອື້ອຍນັ້ນນະ. ຫຼິ້ນເບິ່ງດູ ເຈາະແມ່ ເອົານະ ນີ້ ອອນລຸງອະໄລ ເຈາະແມ່ ເຈາະຈັ່ງນະ. ເອີຍ ເຂົາອາຍພີ່ນ້ອງ. ໂອ້ ນ້ອງໝາ ເຈາະແມ່ ເຈາະຈະລະ ລຸງອະໄລ ເຈາະແມ່ນະ. ຕາແມ່ກິນທອດນະ ທອດລະມືໃໝ່. ເອີ ຫຼິ້ນເບິ່ງ ຫຼິ້ນເບິ່ງ ໃຫ້ລຸງເບິ່ງ. ເຈົ້າ ໃຫຍ່ແລ້ວງາມເດ້ເນາະ. ອັນນີ້ຄືໝູ່ບ້ານຍາງສູງເດີພີ່ນ້ອງເດີ ເປັນເຜົ່າລາວເທິງພີ່ນ້ອງນີ້. ພາເລາະບ້ານກ່ອນເດີ. ອັນນີ້ກໍເປັນໝູ່ບ້ານບ່າວໜອມເອງພີ່ນ້ອງ. ມື້ນີ້ກໍຈະມາຣີວິວບ້ານບ່າວໜອມພີ່ນ້ອງ ຄືວ່າເຮືອນບ່າວໜອມກໍຢູ່ຝັ່ງພຸ້ນນະພີ່ນ້ອງ ຢູ່ຝັ່ງຕາເວັນອອກພຸ້ນ. ມາແຕ່ຫຼິ້ນເຮືອນສາວນາງ ກໍເລີຍວ່າແວະມາອັດຄລິບໃຫ້ພີ່ນ້ອງເບິ່ງພີ່ນ້ອງ. ນີ້ມາເບິ່ງປາວອນ. ໂອ້ໂທ້ ກ້ອງກໍບໍ່ ມັນກັນສັ່ນບໍ່ໄດ້ເດີ ຂໍໂທດຂໍອະໄພເດີ. ໃສວ່າປ້າຄົນນີ້ຢູ່ເຮັດຫຍັງເນາະ? ສະບາຍດີ. ໂອ້ໂທ້ ໃສ່ອາຫານນະ ຂໍແດ່ຂອງກິນນະ. ໂອ້ຍ ຮະ? ຄົນຍ່າງບໍ່ໄດ້ໄປເປັນຂອງກິນອາຫານ. ໃຊ່ ເຂົາວ່າເຈົ້າມີປາ. ປາໃຊ່ ປາໝາເຈົ້າບໍ່ຫະ? ປາວອນ ຜັກ ມາຂໍຜັກໃສ່ ປາໄປຈັ່ງນີ້ ປາຄໍ. ແລ້ວຊິເຮັດແນວໃດນີ້ຫະ? ຕະເກາະ ເອີ ໂອ້ ແຕ່ປາຕອນດຽວຊິແກງບໍ່ໄດ້ບໍ່? ຕະໜ້າຫັ້ນ ບໍ່ຍາຍ ປາຕອນດຽວຊິແກງບໍ່ໄດ້. ໃຊ້ໄຟເຈົ້າຫະ? ໄຟກໍບໍ່ໄດ້ດັງ ໃຫ້ກິນແກງປາ. ປາໄປຈັ່ງນະ ປາຄໍບໍ່? ໂອ້ຍ ແຕ່ເອື້ອຍກັບນ້ອງບໍ່ມີຜູ້ໃດມີຜົວ ໂສດຄືເກົ່າພີ່ນ້ອງເອີຍ ໂສດທັງເອື້ອຍທັງນ້ອງ. ນີ້ແຫຼະປະມານນີ້ ເຮືອນຊານເພິ່ນ. ເປັດເຈົ້າບໍ່ນີ້ຫະ? ບໍ່? ໂອ້ຍ ເພິ່ນວ່າຢາກເຫັນບ້ານຍາງສູງ ກໍເລີຍຣີວິວບ້ານຍາງສູງໃຫ້ເບິ່ງ. FC ເຮົາຢາກເຫັນບ້ານເຮົາວ່າ ເຂົາຈະເບິ່ງວ່າໄທບ້ານ ໝູ່ບ້ານໃຫ້ເບິ່ງແດ່ເດີ. ນີ້ປະມານນີ້ ບ້ານ ໝູ່ບ້ານເຮົາເດີ. ນີ້ກະ ແມ່ຮ້າງແມ່ໝ້າຍ ພີ່ນ້ອງເອີຍ ມີແຕ່ຄົນບໍ່ມີຜົວແຖວນີ້ຫະ ມີແຕ່ຄົນບໍ່ມີຜົວເນາະ. ເຈົ້າກໍລ້ຽງໝາຫຼາຍໂຕເລີຍບໍ່? ກໍລ້ຽງນີ້ແລ້ວ. ບໍ່ເຮັດນາ ຫາກລ້ຽງໝູລ້ຽງໝາຫຼາຍ. ຕົວດຽວນີ້ແຫຼະ ເປັນເພື່ອນ ເປັນ ເປັນໄດ້ແມວ ຄອດລູກແລ້ວບໍ່ແມວເຈົ້າ? ຍັງ. ອອກແລ້ວເວີຍ ອອກນຳແດ່. ເອົາຍ່າງນຳກັນ ເລາະນຳກັນ. ບາດນັ້ນຂ້ອຍຫາຢາມໃຫ້ເດີ ຂ້ອຍມີຢູ່. ອັນນີ້ເຮືອນນີ້ກໍບໍ່ມີຄົນຢູ່ນະເນາະ. ເຮືອນນີ້ກໍເປັນເຮືອນຮ້າງ ພີ່ນ້ອງເອີຍ ບໍ່ມີຄົນຢູ່ນະນີ້ ເຮືອນນີ້. ມາເລາະເບິ່ງໝູ່ບ້ານເດີ ເລາະໝູ່ບ້ານບ້ານຍາງສູງເດີ ເຜົ່າບຣູ ເຜົ່າລາວເທິງເດີ ພີ່ນ້ອງເດີ. ປະມານນີ້ເດີ ພີ່ນ້ອງ. ປ້າ ງົວ ເຂົາຄືຕັດຕົ້ນມະຂາມນີ້ເນາະ. ໂອ້ໂຫ ເຂົາຕັດຖິ້ມເລີຍພີ່ນ້ອງ. ຄົນກໍຍັງງຽບແດ່ພີ່ນ້ອງ ເພາະວ່າເຂົາຢູ່ໄຮ່ຢູ່ສວນ ຕອນຊ່ວງນີ້ກໍເຂົາກົນມັນເນາະ ຄົນກໍບໍ່ຢາກມີ ເພາະວ່າເຂົາຍັງບໍ່ທັນມາເນາະ. 4 ໂມງແລ້ວ ຄົນຍັງບໍ່ໄດ້ມາເລີຍ ງຽບພີ່ນ້ອງ. ເປັນບາງເຮືອນ ເປັນບາງຊານກໍມີຄົນເນາະ. ອັນນີ້ຄືວ່າຈຸດກາງຂອງໝູ່ບ້ານຍາງສູງເດີພີ່ນ້ອງເດີ. ນີ້ຄືໝໍ້ແບ່ງເດີພີ່ນ້ອງ ໝໍ້ແບ່ງໄຟເນາະ. ດຽວກັບໄປເບິ່ງບ້ານບ່າວໜອມກ່ອນເດີ. ອັນນີ້ກໍຄືຫ້ອງການເດີພີ່ນ້ອງ ເຮັດຍັງບໍ່ເສັດເດີ ຫ້ອງການເພິ່ນຫາກໍສ້າງໃໝ່ພີ່ນ້ອງ. ຫ້ອງການນີ້ແມ່ນກັບໝູ່ບ້ານນີ້ຄືວ່າ ອັນນີ້ກໍຄືທາງເຂົ້າໝູ່ບ້ານພີ່ນ້ອງ ຈຸດໃຈກາງຂອງໝູ່ບ້ານຍາງສູງເດີພີ່ນ້ອງເດີ. ນີ້ກໍເຮືອນພໍ່ບ້ານ ຫຼືວ່າບ້ານພໍ່ບ້ານ ເຈົ້າບ້ານພີ່ນ້ອງນີ້. ນີ້ກໍທາງເຂົ້າບ້ານຍາງສູງພີ່ນ້ອງ. ອັນນີ້ກໍທາງເຂົ້າເຮືອນບ່າວໜອມເອງ. ມາເບິ່ງເຮືອນບ່າວໜອມວ່າເປັນຈັ່ງໃດພີ່ນ້ອງ. ເຮືອນບ່າວໜອມກໍບໍ່ມີຄົນຢູ່ເດີພີ່ນ້ອງ ເພາະວ່າບ່າວໜອມຢູ່ສວນພີ່ນ້ອງ. ນີ້ ປະມານນີ້ເຮືອນບ່າວໜອມພີ່ນ້ອງ. ນີ້ 16 ຕົ້ນພີ່ນ້ອງ. ມາເບິ່ງເຮືອນບ່າວໜອມວ່າເປັນຈັ່ງໃດພີ່ນ້ອງ. ຫຼານມາຢູ່ ບ່າວໜອມຢູ່ສວນ ບໍ່ມີຄົນຢູ່ເດີ. ໄປເບິ່ງເຂົາຕີກັບຕານຢູ່ພີ່ນ້ອງ. ນີ້ເຮືອນບ່າວໜອມເດີ. ຜູ້ໃດຢາກມາທ່ຽວມາຊົມກໍມານອນບ້ານບ່າວໜອມໄດ້ເດີພີ່ນ້ອງເດີ. ມີບໍລິການ ມີຫ້ອງນ້ຳໃຫ້ນອນ ເອົາ ມີຫ້ອງນ້ຳໃຫ້ອາບ ພຸ້ນຫ້ອງນ້ຳ. ນີ້ຄືເຮືອນບ່າວໜອມເດີ ໄປເບິ່ງວ່າຊາວບ້ານນີ້ເຂົາເຮັດກັນຫຍັງ ເຮັດອີ່ຫຍັງພີ່ນ້ອງ. ອໍ ນີ້ກໍຄືເຂົາໄດ້ນ້ຳເດີພີ່ນ້ອງເດີ ວິຖີຊີວິດຊາວບ້ານເຜົ່າບຣູພີ່ນ້ອງ ເພິ່ນໄດ້ນ້ຳ ນ້ຳນີ້ມັນບໍ່ເຈື່ອນບໍ່ ດິນນີ້ບໍ່? ປາໂດ ມັນຂຶ້ນມາແຕ່ພຸ້ນ ຈັກແມັດນີ້ເລິກນີ້ 4 ແມັດ. ປາ ບ້ານນີ້ນ້ຳບໍ່ຕື້ນພີ່ນ້ອງເອີຍ 4 ແມັດຄວາມເລິກນ້ຳນີ້ ເພິ່ນວ່າ 4 ແມັດ ນີ້ກໍເພິ່ນຕີກັບຕານພີ່ນ້ອງ. ກໍແມ່ມານຊ່ຳຕີບັດນີ້ ທໍລະມານເດັກຢູ່ໃນທ້ອງໄດ໋ນີ້ນະ. ລະວັງໄມ້ຖືກທ້ອງເດີ. ໂອ້ໂຕ ນີ້ແຫຼະໝູ່ບ້ານຍາງສູງເດີພີ່ນ້ອງເດີ. ຜູ້ໃດຢາກເບິ່ງກໍເຂົ້າໄປເບິ່ງໂລດ ໝູ່ບ້ານຍາງສູງ ວິຖີຊີວິດເຜົ່າບຣູພີ່ນ້ອງ ເພາະວ່າ ໄປນຳເມືອໃນ ຊິເມືອນຳນີ້ ໂດຍ ສະບາຍດີ. ຊິເມືອຫຼືວ່າອາຈານ? ເມືອໃສ? ເຊົາຊິເມືອພຸ້ນ ເຈົ້າບໍ່ໄດ້ເມືອມື້ນີ້? ຂ້ອຍຢ້ານບໍ່ມີບ່ອນຢູ່ບ່ອນເຊົາ ໄປນອນນຳເຮົາໄປ. ຮະ? ນອນນຳເຮົາ. ນອນຢູ່ໃສ? ສວນພຸ້ນ. ເຮືອນເຈົ້າບໍ່? ເອີ. ໂອ້ຍ ຂ້ອຍຢ້ານຜີຫຼອກວ່າຕິ. ໂອ້ຍ ກໍເປັນຄົນຢ້ານ. ເບິ່ງ ໄປເບິ່ງເດັກນ້ອຍຫຼິ້ນກ່ອນເດີ ມາພີ້ກ່ອນ. ປາ ໂຕຫຼິ້ນອີ່ຫຍັງນີ້? ຫຼິ້ນເບິ່ງດູ ຫຼິ້ນດູ ລຸງຊິເບິ່ງ ຫຼິ້ນດູ. ໄປຊໍແມ່ ຍ່າຊໍເດີນີ້ ໄປຊໍ ຢ່າລະ ຊໍແມ່ ໄປຊໍແມ່ ລຸງເບິ່ງ ຊໍແມ່ຫາ. ເອີ ຊົມ ຊົມ ປາ ເຮັດຫຍັງນີ້? ບໍ່ ເດັກນ້ອຍ ຫຼິ້ນໄປຊ່າງອັນນີ້ ແລ້ວຫຼິ້ນໄປໄດ້ປະນີ້ຫະ? ເອີ ເຂົາວ່າມູດ ມູດເຜົ່າລາວເທິງເດີພີ່ນ້ອງ. ຂໍກິນແດ່ນ້ຳ ຂໍກິນແດ່ນ້ຳ. ເສັງໄມ້ຕິດດາວລະວະ. ຫຼິ້ນເບິ່ງ ລຸງຈະເບິ່ງ. ກິນໃບ ດອກຈຳປາ. ກິນດອກຈຳປາ ດອກຈຳປາ. ດອກຈຳປາ ມີບໍ່ດອກຈຳປາແທ້ນີ້? ເອົາໃໝ່. ເຂົາຫຼິ້ນແບບແປກໆ ພີ່ນ້ອງເອີຍ ເຂົາຫຼິ້ນແບບ ເຂົາຫຼິ້ນອີ່ຫຍັງແບບນັ້ນ. ໂອ້ ໂອ້ ເດັກນ້ອຍ. ບໍ່ ເຮືອນນີ້ໃຫຍ່ເລີຍເນາະ ເຮືອນໃຫຍ່ເລີຍ ເຮືອນນີ້ເພິ່ນເຮັດນີ້ ພີ່ນ້ອງເອີຍ ຜູ້ ຊົງໂມເດີນ. ເຕີຍ ເຕີຍ ເຈົ້າເຂົ້າໂຮງຮຽນຢູ່ບໍ່? ເຂົ້າໂຮງຮຽນຢູ່ບໍ່ເຈົ້າ ຫຼືອອກແລ້ວ? ອອກແລ້ວ ເດ້ ຄືອອກ ຢາກເອົາຜົວແລ້ວຕິ? ບໍ່ ຊິເອົາຜົວແລ້ວບໍ່ ອອກໂຮງຮຽນ? ໄປບໍ່ບຸນມື້ອື່ນ? ໄປລົດໃຜ? ປ້າ ສາວເຕີຍນີ້ງາມເຕັມຊາວແລ້ວເນາະ ໃຫຍ່ເຕັມຊາວແລ້ວ ອອກໂຮງຮຽນແລ້ວ ອອກປີນີ້ບໍ່? ແລ້ວສາວນາງນີ້ຈ້ະ ເປັນຈັ່ງໃດເຈົ້າຈຶ່ງອອກໂຮງຮຽນຫະ? ເປັນຈັ່ງໃດຈຶ່ງອອກໂຮງຮຽນ? ສາວເຕີຍງາມໄດ໋ ໃຫຍ່ເຕັມຊາວແລ້ວ. ອອກໂຮງຮຽນແລ້ວເຮັດຫຍັງ? ລ້ຽງງົວລ້ຽງຄວາຍ. ປ້າ ແມ່ຕົວຈູ້ຈຳເປະໄໝ? ເອົາປານໃດເລີຍບໍ່? ຮະ? ມາບຸນເຊໂນ. ອໍ ມາບຸນເຊໂນ ເພິ່ນຊິມາບຸນເຊໂນ ເພິ່ນວ່າ. ເຕີຍໃຫຍ່ອີ່ຫຼີເນາະ ເຕີຍໃຫຍ່ເຕັມຊາວແລ້ວ. ອີຫຍັງ ຫຼິ້ນອີຫຍັງແບບນີ້? ຮະ? ປ້າ ມາເບິ່ງເລາະບ້ານກັນເດີພີ່ນ້ອງເດີ. ກັບໄປບ້ານບ່າວໜອມເດີ ມາກັບນ້ອງໝາຄືເກົ່າພີ່ນ້ອງ. ນີ້ນ້ອງໝາ ໄປໃສກໍບໍ່ເຄີຍຖິ້ມກັນເດີພີ່ນ້ອງ ນ້ອງໝາ. ຍັງຂອງດີ.